ເຈົ້າ ສະບາຍດີ, ໃນນາມເຮົາຊື່ນາງ ເພັດສະໝອດ ຈັນທະວົງ ຮັບຜິດຊອບ ອສບ ຂອງບ້ານແກ້ວກວ້າງ ເມືອງວັງວຽງ ແຂວງວຽງຈັນເນາະ. ໃນນາມເຮົາຮັບຜິດຊອບເປັນ ອສບ ຂອງບ້ານນີ້ນະ ປະມານໄດ້ 10 ປາຍປີແລ້ວກໍ 12 13 ປີນີ້ແຫຼະ. ວຽກເປັນ ອສບ ເນາະ, ອັນທີໜຶ່ງ ເຮົາຮັບຜິດຊອບກ່ຽວກັບວຽກສຸຂະສຶກສາ ລົງສັກຢູກສັກຢາ ອັນໃດນີ້ນະ ກ່ຽວກັບອັນເດັກນ້ອຍບໍ ແມ່ຍິງຖືພາບໍ ການໄປຝາກທ້ອງ ແລ້ວການເກີດລູກໃໝ່ ເຮົາກໍໄດ້ເກັບກຳຂໍ້ມູນຫັ້ນນາ ປະມານວ່າບ້ານເຮົາຫັ້ນມີແມ່ຍິງຖືພາຈັກຄົນຊີ້ນະ ເຮົາຕ້ອງໄດ້ເກັບຂໍ້ມູນແຕ່ລະເດືອນ ສົ່ງລາຍງານ. ໂອ້ ອັນເລື່ອງຫຍຸ້ງຍາກນີ້ກະມີອັນຫຍຸ້ງຍາກ ກະມີອັນສະດວກຄຽງຄູ່ກັນໄປເນາະ. ແລ້ວບາງເທື່ອນີ້ກະບ້ານເຮົາກະມັນກະມີຄວາມສະດວກ ສົມມຸດວ່າຄືວ່າໂທລະໂຄ່ງຊີ້ກະມີຫັ້ນນະ ນັ້ນ ບາງເທື່ອເຮົາກະໄດ້ແຈ້ງໂທລະໂຄ່ງເອົາເນາະ ຫຼືວ່າຄັນເກີດລູກຊີ້ ເຮົາກະໄດ້ລົງໄປ ເພາະວ່າມັນກະເຮົາຮູ້ເນາະ ເພາະວ່າບ້ານເຮົາຜູ້ນັ້ນຜູ້ນີ້ເກີດລູກກໍຊີ້ ເຮົາກະເອົາປຶ້ມເອົາບິກໄປຈົດໄປ ຊື່ພໍ່ແມ່ ແລ້ວກະເດັກນ້ອຍເພດນັ້ນເພດນີ້ຫັ້ນນາ ໄປຈົດເອົາລົງ. ແລ້ວອັນຄວາມຫຍຸ້ງຍາກມີແຕ່ວ່າອັນແມ່ຍິງຖືພາຫັ້ນ ເຮົາລະບໍ່ຢາກຮູ້ເນາະ ແຕ່ວ່າເຮົາກະຖາມເຂົາເຈົ້າວ່າບ້ານເຮົາມີຄົນຖືພາໃໝ່ບໍ່ຊີ້ນະ ບາງເທື່ອເຮົາໄປຫຼິ້ນຊຸມແຊວຫັ້ນນາ ແລ້ວເຮົາກະໄປຈົດເອົາ ໄປຖາມເອົາເຂົາເຈົ້າເອົາເຂົ້າ ເພາະວ່າທຸກໆເດືອນເຮົາກະມີຄວາມສົນໃຈຫັ້ນນາ ເປັນແນວນັ້ນ. ໃນນາມເຮົາເປັນ ອສບ ເນາະ ຮັບຜິດຊອບອັນພາຍໃນບ້ານຫັ້ນນະ ເຮົາກໍຕ້ອງມີຄວາມເອົາໃຈໃສ່ ແລ້ວກະລົງເນັ້ນໜັກຕິດຕາມກວດກາ ສົມມຸດວ່າພາຍໃນບ້ານເຮົາມີແມ່ຍິງຖືພາໃໝ່ບໍ່ ແລ້ວເຮົາກໍຕ້ອງແນະນຳເຂົາເຈົ້າທີ່ວ່າໃຫ້ໄປຝາກທ້ອງເດີ ພ້ອມຜົວພ້ອມເມຍຫັ້ນນະ ເຮົາຕ້ອງໄດ້ອັນອະທິບາຍໃຫ້ເຂົາເຈົ້າເຂົ້າໃຈ ກ່ຽວກັບວຽກທີ່ວ່າເຮົາ ໂຄງການເຮົາທີ່ວ່າໄດ້ມາລົງມາຊ່ວຍເຫຼືອອັນນັ້ນນະ. ຊິໄດ້ເນັ້ນໜັກທີ່ວ່າແມ່ຍິງຖືພານະ ວ່າໃຫ້ເຂົາເຈົ້າໄປຝາກທ້ອງ ເພື່ອວ່າລູກເກີດມາຫັ້ນເນາະ ໃຫ້ມັນປອດໄພ ແລ້ວກໍຫ່າງຈາກພະຍາດທີ່ເກີດຕາມມາຫັ້ນແຫຼະເນາະ ແຕ່ວ່າໃຫ້ເດັກເກີດມາມີຄວາມສົມບູນເນາະ ບໍ່ໃຫ້ມີການຕິດເຊື້ອຈາກແມ່ສູ່ລູກຫັ້ນນະ ເພາະວ່າມີໂຄງການເຮົາເຂົາເຈົ້າທີ່ໄດ້ມາຊ່ວຍເຫຼືອເຜີຍແຜ່.